ພາກັນເຮັດຫຍັງບາດນີ້? ມັນກໍບໍ່ຮູ້. ບໍ່ຮູ້. ໂດຍ. ຕ້ອງໄປໃຫ້ດ້ວຍມືເຈົ້າເອງ ໃຫ້ມັນຫວິດ ບໍ່ໃຫ້ເພິ່ນຖາມ ເພາະວ່າເຮົາກໍເອົາຄວາມຮູ້ຈາກເພິ່ນ. ໂດຍ. ບໍ່ໃຫ້ເພິ່ນຖາມເຮົາອີກ. ໂດຍ. ເພິ່ນເວົ້າຄັ້ງໜຶ່ງ ເພິ່ນບອກແນະນຳ ເຮົາກໍຕ້ອງເອົາໄປໃຫ້ເພິ່ນໂລດ. ຖາມເລື້ອຍກໍບໍ່ໄດ້ ແບບຄົນເປັນໜີ້ນີ້ແຫຼະ. ເຈົ້າເປັນໜີ້ເພິ່ນ ໃຫ້ເພິ່ນຖາມ 10 ເທື່ອ 20 ເລົ່າ ມັນເປັນໄປບໍ່ໄດ້. ເຫິງມາເພິ່ນເມື່ອຍຖາມ ເພິ່ນກໍໂມໂຫແລ້ວບາດນີ້ ເປັນແບບນັ້ນ. ກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວນວນຄືເກົ່າຄືເດີມເນາະ ພໍ່ແມ່ພີ່ນ້ອງເນາະ. ແຕ່ເຊົ້າພຸ້ນກະທາງສາວນວນກະໄຖ່ຖາມທາງແມ່ຍ່ານ້ອງສົມໂອ ພີ່ນ້ອງເອີຍ. ເພິ່ນກໍວ່າເຂົ້າເບິດກິນແລ້ວວ່າຊັ້ນເນາະ. ກະມື້ນີ້ກະທາງສາວນວນກະຊິເຂົ້າໄປຖາມທາງນ້ອງສົມໂອ ນ້ອງຫຼອດເນາະ ທາງຄວາມຮູ້ສຶກທາງເພິ່ນ ພີ່ນ້ອງເອີຍ ເປັນຈັ່ງໃດ ຊິແກ້ໄຂຈັ່ງໃດເນາະ. ເຂົ້ານ້ຳຊ້ຳປາກະບໍ່ມີກິນ ແລ້ວຊິພາກັນເຮັດຫຍັງ ພີ່ນ້ອງເອີຍ. ເພາະວ່າຕອນນີ້ກະທາງນ້ອງເພິ່ນກະເລີກແຕ່ໂຮງຮ່ຳໂຮງຮຽນແລ້ວເນາະ ທາງສາວນວນກະຊິເຂົ້າໄປຫຼິ້ນນຳນ້ອງເພິ່ນພຸ້ນລະ ພີ່ນ້ອງເອີຍ. ທາງສາວນວນກໍບໍ່ມີຫຍັງຫຼາຍ ມີແຕ່ມາຖ່າຍມາຖາມ ຫຼືວ່າມາຫຼິ້ນມາຫົວນຳເພິ່ນ ພີ່ນ້ອງເອີຍ. ວ່າຊ່ວງນີ້ກໍຄືເວົ້າຫັ້ນລະເນາະ ທາງສາວນວນກໍບໍ່ໄດ້ໄປທາງໃດ ພີ່ນ້ອງເອີຍ. ເພິ່ນຫັ້ນກໍມາຫານ້ອງເພິ່ນເນາະ. ຈັ່ງໃດກໍພຸ້ນລະ ໄປໂອ້ໄປລົມໄປລຸ້ນນຳກັນ ພີ່ນ້ອງເອີຍ ທາງນ້ອງເພິ່ນຊິວ່າຈັ່ງໃດເນາະ. ໂດຍ. ແມ່ນເດ້ ແມ່ນເດ້ ແມ່ນຄິວຢາງ. ສະບາຍດີນ້ອງນ້ອຍລະ. ສະບາຍດີ. ເພິ່ງແຕ່ເລີກໂຮງຮຽນມາ ເຮັດຫຍັງກິນນະ? ຂົ້ວໄຂ່. ຂົ້ວໄຂ່ ໄຂ່ເຫຼືອງຄືໄຂ່ຂາວ? ຫຶ? ໄຂ່ເຫຼືອງ. ສະບາຍດີ. ຫຍັງອະ? ມີຫຍັງນຳມືນະ? ເອົ້າ ປິດດັບຢູ່. ໂອ້ ເປັນແມ່ພໍ່ຄົວນີ້ ຜູ້ ຫຍັງຄືອັນນັ້ນແທ້ ທອດໃສ່ນ້ຳມັນ ຄືໃສ່ນ້ຳ ອັນ ນ້ຳມັນເບິດ. ນ້ຳມັນ ນ້ຳມັນ ກໍເລີຍບໍ່ເປັນປ່ຽງ. ເຮົາກໍໜ້ອຍໃສ່ນ້ຳ ນ້ຳໄຂ່. ເອົາໄຂ່ມາໃສ່ຄືເດືອງຫ້ອຍຄັກແທ້. ເອົາໄຂ່ມາໃສ່ຄືເດືອງຫ້ອຍຄັກແທ້? ໄຂ່ໃນຮັງ. ໄຂ່ໃນຮັງ. ໂດຍ. ບໍ່ມີກັບເຂົ້າ. ໂດຍ. ຈຳເປັນຕ້ອງເອົາໄຂ່ໃນຮັງມາຂົ້ວກິນ. ໂດຍ. ຈັກໜ່ວຍນະ? ສອງ. ສອງໜ່ວຍບໍ່ນີ້? ໂດຍ. ພໍກິນຢູ່ບໍ່ລະ ສີ່ຄົນ? ຫຶ? ໄດ້ແຕ່ສອງຄົນ. ໄດ້ແຕ່ສອງຄົນ ຄົນລະໜ່ວຍບໍ່? ອ້າວ ກັບຍ່າກິນຫຍັງຊະບັດນີ້? ບໍ່ຮູ້. ເສົ້າແທ້ນີ້ກະ ຮະ ເສົ້າ ບໍ່ມີກັບເຂົ້າບໍ່? ໂດຍ. ແມ່ນຫຍັງລະ ພາກຖືກຫຍັງມານະ? ໂດນຫຼອກ. ບໍ່ຮູ້. ເອົ້າ ຕົວເອງເຈັບ ຕົວເອງບໍ່ຮູ້ບາດ. ມັນເຈັບ. ມັນເຈັບຊື່ໆ. ໂດຍ. ເຈົ້າວ່າເປັນອັນຕຸ່ມອັນນັ້ນມາຈັກບໍ່ ຫຼືວ່າມີແນວຕຳ? ສົມໂອ ເຮັດແນວໃດບາດນີ້? ແມ່ນວນວ່າອັນແມ່ຍ່າວ່າບໍ່ມີເຂົ້າກິນແມ່ນບໍ່? ໂດຍ. ເຮັດແນວໃດບາດນີ້ ຊິພາກັນເຮັດຫຍັງບາດນີ້? ມັນກໍບໍ່ຮູ້. ບໍ່ຮູ້. ໂດຍ. ໄດ້ແຕ່ນັ່ງບາດນີ້ ນັ່ງຄິດ. ໂດຍ. ເງິນຄ່າເສັງກໍ 15,000 ຂອງແມ່ນວນ. ຂອງໃຜ? ຂອງຂະນ້ອຍກັບນ້ອງຫຼອດ. ເອົາ ສະວ່າຍ່າວ່າເສຍແລ້ວຊະຜູ້ໜຶ່ງ. ຍັງ. ຍັງບໍ່ສອງ. ໂດຍ. ອ້າວ ຕົກລົງອັນເສຍຫຼືບໍ່ໄດ້ເສຍ? ຍັງ. ຍັງ. ໂດຍ. ມີແຕ່ເສຍແຕ່ຫັດຖະກຳ. ແມ່ຍ່າບໍ່ມີຈັກກີບແລ້ວບໍ່ແມ່ຍ່າດຽວນີ້? ໂດຍ. ນ້ອງຫຼອດຫັດຖະກຳກັບເສັງຍັງບໍ່ໄດ້ທັນຈ່າຍ. ສອງເລ້ງ. ໂດຍ. ຂະນ້ອຍຈ່າຍແລ້ວຫັດຖະກຳ. ຊື້ເຂົ້າຈັກມື້ແລ້ວນີ້? ບໍ່ໄດ້ຊື້ເຂົ້າເກົ່າ ໂຕແມ່ນວນເອົາມາໃຫ້ ເອີຍ ໂຕແມ່ບຸນເອົາມາໃຫ້ຍັງຢູ່ໜ້ອຍໜຶ່ງ. ມັນເບິດລະ. ຖົງຢາງໜຶ່ງ. ໂດຍ. ຍັງຖົງຢາງແມ່ຍ່າອ້າງຫັ້ນບໍ່? ໂດຍ. ແມ່ນຫຍັງຊະອັນນີ້? ໂອ້ ຍານາງ. ໂດຍ. ຫົວຈັ່ງໄຄນີ້ບໍ່ ແມ່ຍ່າວ່າຊິເອົາໄປຂາຍນະ? ໂດຍ. ໂອ້ ແຕ່ເພິ່ນເຈົ້າຂອງລໍ້ບໍ່ພາໄປມື້ນີ້. ໂດຍ. ໄປຂາຍໃສອັນນີ້? ຕະຫຼາດໃຫຍ່. ຕະຫຼາດໃຫຍ່. ໂດຍ. ໂອ້ ຫົວຈັ່ງໄຄສາມຖົງ ຍານາງກໍສາມຖົງ ຮູດເອົານຳນີ້ບໍ່? ມີແຕ່ນ້ຳປາເນາະ ກວດນ້ອຍກວດໃຫຍ່ພຸ້ນ ກິນເຂົ້າກັບນ້ຳປາກໍບໍ່ແຊບແລ້ວ. ເອົາ ພາກັນກິນນະແມ່ລະ ກິນນະແມ່ ຂົ້ວແລ້ວແຫຼະ ກິນນະແມ່. ແຊບຢູ່ບໍ່ນະ ສົມໂອ ຊີມນະແມ່ ນ້ອງເຮັດນະ. ຫຶ ແຊບ ແຊບ. ອ້າວ ມີແຕ່ແຊບເອື້ອຍ ບໍ່ຕິວ່າເຄັມ ບໍ່ຕິວ່າຈາງ ມີແຕ່ວ່າແຊບ. ເອົາ ກິນນະແມ່ ເອີ້ນອາວມາກິນນຳແດ່ ຜູ້ຄຳຜູ້ໃດ ນ້ອຍດາກໍແບ່ງກັນກິນ. ນ້ອຍ ນ້ອຍ ກິນເຂົ້າ. ໂອ້ຍເນາະ ຊີວິດຂອງຄົນນີ້ເນາະ ບໍ່ມີແນວກິນກະຢູ່ຍາກ ບໍ່ມີເຂົ້າກິນກະຢູ່ບໍ່ໄດ້. ເອົາ ຊວນອາວກິນບາດນີ້. ຍ່າໄດ້ສາບໍ່ກິນນຳຫຼານບໍ່? ແບ່ງໄວ້ໃຫ້ຍ່າແມ່ ໄຂ່ສອງໜ່ວຍ ແບ່ງກັນ. ຍ່າຈະຊິກິນນຳບໍ່? ບໍ່ ລາວວ່າ ສົງໄສລາວມີຊີ້ນຢູ່ເດ້ແມ່ຍ່ານີ້ ລາວມີຊີ້ນໄວ້ຢູ່ບໍ່ຈັກ. ບໍ່ຄືຖ່ານແນ່ເນາະລະເນາະ ແຕ່ຄັນຖ່ານກໍຍັງຄວັນໄດ້ ຖືກຕົວຄວັນ. ຫື ແບ່ງສ່ວນ ເອົາບ່ວງມາຕັກໃຫ້ແມ່ຍ່າເດ້. ແມ່ຍ່າບໍ່ຢາກ ບໍ່ຢາກ ແບ່ງໃຫ້ໃຜຊະ? ເອົາ ເອົາ ກໍແບ່ງໃສ່ຖ້ວຍນ້ອຍໄດ້ລະ. ເອົາ ແບ່ງໄວ້ຢູ່ໃນຖ້ວຍ ແລ້ວກໍຂ້ານ້ອຍກັບນ້ອງຫຼອດກິນຕົວນີ້. ລາວກິນນຳຫຼັງບໍ່? ໂດຍ. ແມ່ໃຫຍ່ສະນຳນະ ຖັງນະບໍ່ມີແນວກິນ? ບໍ່ມີ ມີແຕ່ນ້ຳກ້ອນ ນ້ຳກ້ອນແມ່ນວນມາໃຫ້ນະ. ໂດຍ. ມາເດີແມ່ນວນກິນເຂົ້າ ມາເດີ FC ເບິດທຸກຄົນກິນເຂົ້ານຳກັນ. ມາເດີແມ່ນວນກິນເຂົ້າ. ແຊບ ເຊີນແຊບ. ໂດຍ. ຈຳເປັນຕ້ອງເອົາອັນໄຂ່ໃນຮັງມາຂົ້ວກິນມື້ນີ້ ມີກັບເຂົ້າເລີຍ ປາປ໋ອງກໍເບິດ. ຊິພາກັນຫາຫຍັງໄດ້ສອງອ້າຍນ້ອງບາດ ສອງເອື້ອຍນ້ອງບາດ ຫຶ ພໍໄດ້ລ້ຽງຍ່າກັບອາວບາດນີ້ ຍັງບໍ່ຮູ້ເລີຍ ຄິດບໍ່ອອກບອກບໍ່ຖືກ. ໂດຍ. ຍາມໃດສົມໂອກໍຊິໃຫຍ່ເປັນສາວເນາະ ຫາວຽກຫາງານເຮັດ. ອ້າວ ກໍບໍ່ມີງານມີການ ແຕ່ວ່າແບບວ່າຮົ້ວສວນເຂົາມາຈ້າງມາວານ ກໍລາວກໍຍັງມີສິດໄປໄດ້ ລາວກໍ ນີ້ໃຜຊິມາຈ້າງ? ແມ່ບໍ່ໄດ້ມາຫາຕິແມ່? ບໍ່ໄດ້ມາ. ອ້າວ ນ້ອງຫຼອດໄປໃສເລີຍ? ໂອ້ໂຫ ປະໃຫ້ເອື້ອຍກິນຄົນດຽວບໍ່ເຈົ້າ? ຫຍັງນະ? ຮະ ໄປເອົາຫຍັງນະ? ຄືໂດນແທ້ ສົມໂອຊິກິນເບິດແລ້ວນີ້. ໂອ້ ໂຕ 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 ຄືຄັກແທ້ນະ ກິນຫົວຫອມເລີຍ. ແສບຫູແສບຕາແລ້ວອັນນີ້. ເບິ່ງວ່າແຕ່ອັນນີ້ໂຕໃຫຍ່. ຖ້າແມ່ນວນເຮັດນາຍັງວ່າຊິຕັກເຂົ້າມາໃຫ້ກິນ. ແມ່ນວນແບບບໍ່ໄດ້ເຮັດນາ ບັດນີ້ບໍ່ມີນາເຮັດຄືກັນ ຊື້ກິນຄືກັນແຫຼະ. ແມ່ນວນກໍໃກ້ຊິເບິດແລ້ວ. ໂດຍ. ນາຍັງທວງເອົາຢູ່ຄ່າສອບເສັງ. ຄືປະໂດນແທ້ ແມ່ນວນເອົາເງິນໃຫ້ຄາວນັ້ນ ມັນບໍ່ໄດ້ໄປເສຍເລີຍບໍ່? ນາຍັງບໍ່ທັນບອກວ່າຄ່າເສັງ ມັນເສັງແລ້ວແຫຼະ. ຄືວ່າຄ່າເສັງແມ່ນວນໃຫ້ຕອນນັ້ນກໍໄດ້. ກະເສັງອີກຮອບທີໜຶ່ງ ເສັງບັດນີ້ຊິພັກໂຮງຮຽນ. ໄປຮຽນກໍເສຍເງິນເນາະ. ໂດຍ. ກວ່າຊິໄດ້ເປັນເຈົ້າເປັນນາຍ ກວ່າຊິໄດ້ຮຽນໄດ້ຮູ້ ຄືວ່າແຫຼະ ນີ້ຫັ້ນ ຫຼາຍສິ່ງຫຼາຍຢ່າງ ກົດເກນລະບຽບ. ເອົາ ພາກັນກິນເຂົ້າກິນນ້ຳ. ໂອ້ ພີ່ນ້ອງເອີຍ ຮ້ອນແດດແຮງເນາະ. ສົ້ມໂອ ກິນເຂົ້າແລ້ວເດ້? ໂດຍ. ໄປ ພາແມ່ນວນເລາະເບິ່ງຕົ້ນເຄື່ອງປູກເຈົ້າ ມີຕົ້ນຫຍັງແດ່ເລາະບໍລິເວນເຮືອນເຈົ້ານີ້. ໂດຍ. ໄປ ເທື່ອທາງຜູ້ຫຼັກຜູ້ໃຫຍ່ເພິ່ນຢາກເບິ່ງ ແລ້ວກໍ FC ເນາະ. ມີຫຍັງ? ມີຕົ້ນມະເຟືອງ ຕົ້ນໝາກມ່ວງ ໃບຂີ້ຫູດ ຂີ້ຫູດນີ້ສອງຕົ້ນ. ຕົ້ນ ໂດຍ. ຕົ້ນຜູ້ນີ້ ຕົ້ນໝາກມ່ວງ. ໂດຍ. ເປັນໝາກແລ້ວບໍ່ນີ້? ຍັງ. ອັນນີ້ຂອງແມ່ນວນມາໃຫ້ ຫຼືວ່າຂອງໃຜມາໃຫ້? ອັນນີ້ຂອງເຂົາເຈົ້າເປັນພະຫົວເຈົ້າຂອງ. ເພິ່ນກົ້ນໃຫ້. ໂດຍ. ນີ້ຄືກົ້ນຕົ້ນ ຂີ້ຫູດ. ຂີ້ຫູດ. ໂດຍ. ໄປເບິ່ງສວນຜັກສວນຫຍັງເຈົ້າ ຮອດໃສແລ້ວ ພາກັນຂຸດກັນກົ່ນ. ຕົ້ນອັນນັ້ນເດ້. ຫື? ຮະ? ຕົ້ນຫວານ ຕົ້ນແປດ ແປດ ແປດ ມີ ຕົ້ນໝາກນາວ ນາວກໍຍັງບໍ່ໄດ້ປູກ. ເລີ່ມເປັນຫຼອກອີກແລ້ວ ໝາກແປດເຈົ້າເນາະ. ອ້າໂທ້ ແດດແຮງເວີຍພີ່ນ້ອງເອີຍ. ທັງຮ້ອນທັງແຫ້ວ. ກົກກ້ວຍ ຫົວຂ່າ. ໝາກມ່ວງຫັ້ນນະກໍມີ ຕົ້ນໝາກມ່ວງ. ເດັດກິນລະ. ແມ່ນຫຍັງອັນນີ້? ໂອ້ ມັນນັ້ນບໍ່ໄດ້ ຜັກອີ່ຕູນີ້ ຕ້ອງເອົາເບ້ຍນ້ອຍ ອັນນີ້ມັນເບ້ຍແກ່ແລ້ວ ມັນບໍ່ໄດ້. ໂອ້ຍ ມັນເປັນດອກເປັນນັ້ນໃນ ມີໃນແລ້ວນີ້. ອັນນີ້ຫາບໍ່ແມ່ນໄດ໋. ຫື? ຕົວນີ້ກັບຕົວນີ້ບໍ່ແມ່ນ. ບໍ່ແມ່ນ. ໂດຍ. ມັນເກີດມາແຕ່ໃສຊະ? ນີ້ຫາປູກເອງ. ປູກກົກຫຍັງ? ກົກຫຍັງເກາະ? ໂອ້ ນີ້ຕົ້ນໝາກພ້າວອັນນີ້. ໂດຍ ຂອງພໍ່ຕຽວຊື້ໃຫ້. ຕົ້ນໝາກພ້າວນ້ຳຫອມ. ນີ້ຫົວຂ່າ ຫົວຂ່າ. ບົງມັນ ຕົ້ນໝາກມີ້. ໂດຍ. ໂອ້ ໃຫຍ່ແທ້ນີ້. ໂດຍ. ໂອ້ ຈັ່ງໃດໄດ້ກິນໝາກແດ່ນີ້ເນາະ. ໂດຍ. ນີ້ແມ່ນ ໂອ້ ຫື? ບໍ່ແມ່ນ ເວົ້າໄປເລື້ອຍໆ ເຈົ້ານີ້. ກຳລັງຊິປຸງ ຫົວຈັງໄຄນີ້ ໂອ້ ງາມດີ ຫົວຈັງໄຄ. ນີ້ຕົ້ນໝາກມ່ວງກໍຫຼາຍຢູ່ເດ້. ຜັກອີເລີດ ອີເລີດ. ນີ້ກໍຜັກອີເລີດ ພາໄປມ່ວງ ມ່ວງນີ້ ຜັກອີຕູນະ ມັນຫຳ ມັນຫງຳ. ຫງຳກັນ ມັນອອກໃນເບ້ຍມັນ. ໜໍ່ໄມ້ເຂົ້າໄຟ. ໂອ້ ຫາແກງຕະຫຼອດເດ້ ສົມໂອນເນາະ. ເຫັນແຕ່ກະໂປະມັນເກາະມັນ. ຮະ? ແກງວານນີ້ ແກງວານນີ້. ໂດຍ. ຫາໜໍ່ໄມ້ຢູ່ເຮືອນ ອາຫານກະໜໍ່ໜຶ່ງ ອາຫານກະໜໍ່ໜຶ່ງ ແກງແລ້ວ ນີ້ກະໜໍ່ໜຶ່ງ. ໂດຍ. ພໍແກງພໍດີ. ກິນອີ່ມເບິດມື້. ໃນສວນເພິ່ນກະຕົ້ນກ້ວຍກະຍັງບໍ່ເປັນໝາກເປັນຫຍັງ ພີ່ນ້ອງເອີຍເນາະ. ຫົວຂ່າກະມີຫຼາຍຢູ່ເດ້ນີ້ ຫຼາຍກໍຢູ່ນີ້. ໂດຍ. ຖ້າປູກຫຼາຍຂະຫຍາຍໄປເລື້ອຍໆ ກະໜໍ່ມັນນະສາມາດເອົາໄປຂາຍໄດ້. ດອກກະຂາຍໄດ້. ໄດ້ບໍ່ດອກ? ບໍ່ໄດ້ ໄດ້. ກິນໄດ້ ກິນໄດ້. ຢ່າໄປຕີມັນ ມັນຊິແຫ້ງແຫຼະ ສຸກຫຼາຍເນາະ. ຕົ້ນແຮ່ ຍາມ ສູງແລ້ວບາດນີ້ເນາະ. ໂອ້ ສູງແລ້ວບາດ ມີໃນແລ້ວ ມີນວນໃຈໃນມັນກະພໍນຳມັນນະ. ແມ່ນວນບໍ່ເອົາດອກ ອັນນີ້ແມ່ນວນມີຫຼາຍ. ແມ່ນຫຍັງອັນນີ້ ນ້ຳຫຍັງນີ້? ນ້ຳເຟລີດານ. ໂອ້ ອັນຕະລາຍຊະ. ນີ້ຄືກ້ວຍ ກ້ວຍເປັນໝາກແລ້ວບາດນີ້. ແມ່ນ ເປັນ ລຽນແຖວເລີຍ. ກົກມັນກໍ ມັນດອກເປັນນວນ. ກິນໄດ້ບໍ່ມັນດອກ? ໄດ້ ແຊບໄດ້ ດອກມັນນະ. ໂດຍ. ກິນແຕ່ດອກມັນຕິ? ໂດຍ ໄດ້ດອກ. ຊ່າງວ່າ ມັນຄືເປັນຊ່ວງນີ້ຊະ? ເປັນຫຍ້າເດັດ ແຮງແຕກເງາະອອກ. ອັນນີ້ບໍ່ ອັນເຈົ້າເລັດ ອັນເອົາໃນມັນມາກິນນະ? ໂດຍ ໂດຍ. ດອກມັນ ເດັດມາລວກກິນ ໃສ ແຊບ. ເດັດມາລວກກິນແຊບ ຫວານ ເປັນແຊບ ສົ້ມໂອນີ້ ກິນເຂົ້າແຊບບໍ່? ແຊບຢູ່. ເອື້ອຍຂະນ້ອຍບໍ່ໄດ້ກິນຊ້ຳ ມີແຕ່ ມັນແຊບບໍ່ ແຊບບໍ່ ຖາມແຕ່ເຂົາ ຖາມແຕ່ເຂົາ. ງົວກິນກະງົວຕາຍ ອັນນີ້ເຫັນບໍ່? ຄົນບໍ່ຕາຍ. ຊ່າງວ່າເນາະ. ໂດຍ. ກິນແຕ່ດອກມັນຊື່ໆ ມາ ອັນ ເຂົາໃຫ້ລວກມັນອ່ອນສຸກ ແຕ່ວ່າອັນຫົວມັນກິນບໍ່ໄດ້ບໍ່? ບໍ່ມີຫົວ. ເຄື່ອງປູກເຄື່ອງຝັງເນາະ ສົ້ມໂອກໍມີຫຼາຍຢູ່ ພໍສົມຄວນພີ່ນ້ອງເອີຍ. ຖ້າເປັນໝາກເປັນຜົນກໍ ໂອ້ ຊ່ຳຊິເອົາ ຫຼາຍພໍສົມຄວນ. ໃຜຊິໄປຂາຍກັບແມ່ຍ່າມື້ອື່ນນີ້? ບໍ່ໄດ້ມີໃຜໄປ. ຍ່າໄປຜູ້ດຽວບໍ່? ໂດຍ. ມື້ນີ້ລາວຊິໄປ ບັດລໍບໍ່ໄປ ມື້ອື່ນພຸ້ນແຫຼະລາວວ່າ. ໂດຍ. ເຈົ້າຂຶ້ນມາກໍບໍ່ເຫັນແມ່ຍ່າບາດນີ້ ມື້ອື່ນ. ຕິບເຂົ້າໃຫຍ່ໄປໃສລະ? ຕິບເຂົ້າໃຫຍ່ຫາຍລະ. ຢູ່ເທິງ. ບໍ່ໄດ້ໃຊ້ມັນເລີຍ. ໂດຍ. ໃຊ້ແຕ່ຕິບເຂົ້ານ້ອຍ. ໂດຍ. ໃສ່ຢູ່ ເອົາເຂົ້າໃສ່. ເອົາເຂົ້າໃສ່. ໂດຍ. ມື້ແລງກິນກັບຫຍັງບາດນີ້? ຍັງບໍ່ຮູ້. ຍັງບໍ່ຮູ້. ຕົ້ມໄກ່ເນາະ. ໄກ່ເບິດຕົ້ມນະບໍ່? ຍັງ. ຍັງ. ໄກ່ຊ່ຳກຳປັ້ນນີ້ຕົ້ມບໍ່? ເຂົາອີ່ມຢູ່ບໍ່? ອີ່ມຢູ່ບໍ່ເນາະ? ຮ້າຍ ສົ້ມໂອເອີຍ. ຈອກຕົກ ຈອກຕົກ ປຣອບໆໆໆ. ບໍ່ມີຫຍັງຫຼາຍມື້ນີ້ເນາະ ພີ່ນ້ອງເນາະ. ພໍດີນ້ອງສົ້ມໂອຣີວິວເຄື່ອງປູກເຄື່ອງຝັງໃຫ້ພໍ່ແມ່ພີ່ນ້ອງ FC ເບິ່ງ. ຕອນນີ້ກໍຄືວ່າແຫຼະ ໜ້າຮ້ອນ. ແມ່ນ. ຖ້າປູກຜັກປູກຫຍັງກໍຄືວ່າແຫຼະ ມັນກໍ ແຕ່ທາງທີ່ດີແມ່ນ້ອງກໍຢາກໃຫ້ເຮັດຫັ້ນແຫຼະ ຫົດເອົາຕອນເຊົ້າຕອນແລງຫັ້ນແຫຼະ. ຜັກນະ ຈັ່ງຊິໄດ້ໄປປູກໄປຂາຍ. ແກ້ໄຂເດ້. ໂດຍ. ຖ້າບໍ່ນັ້ນຊິໄປໃສບາດນີ້? ໄປເຮັດຫຍັງ? ບໍ່ໄດ້ມາຊື້ເຂົ້າກິນ ຍາກເດ້ເນາະຫຼ້າເນາະ ບໍ່ມີເງິນຊື້ນີ້ກໍໄດ້. ຫຼືວ່າໄປເຊັນເພິ່ນກ່ອນໄດ້ບໍ່? ເຊັນເຂົາມີເງິນຈ່າຍ. ເອົາເຊັນກ່ອນ ແລ້ວເຈົ້າກໍໄປຫາເງິນມາໃຫ້ເພິ່ນເດ້. ອາດຊິພາກັນກິນຫຍັງຊະ ສົມມຸດບໍ່ມີເຂົ້າ? ຫຶ? ກິນເຂົ້າໃບເຕີຍ. ອ້າວ ບໍ່ມີເຂົ້ານີ້ໄດ໋ ບໍ່ແມ່ນກັບເຂົ້າໄດ໋. ເອີຍ ເຈົ້າ ຫຶ? ກິນນ້ຳ ກິນນ້ຳມັນຊິໄປອີ່ມທ້ອງເນາະ ນ້ອງດອກ. ແຕ່ມັນຮ້ອນທ້ອງຫັ້ນແຫຼະ. ອົດ. ອົດ. ອົດໄດ້ໄຄລະບໍ່? ລົມເຈົ້າຫັ້ນຕິ ມັນຊິບໍ່ອອກທາງຫູຫຼັງ. ໂອ້ຍເນາະ. ເອົາ ພາກັນເຂັ້ມແຂງເດີ ພາກັນເຮັດກັນສູ້ເດີ. ໂດຍ. ຊິເຮັດຫຍັງກໍລົງມືພ້າວໆເຮັດ. ໂດຍ. ບໍ່ຕ້ອງອັນລີລາເສຍເວລາ. ໂດຍ. ທ້ອງເຮົານີ້ແຫຼະ ເຮົາກິນຄູ່ມື້ເດ້. ໂດຍ. ສົ້ມໂອນີ້ເປັນເສົາຫຼັກຄອບຄົວ ຫາເຮັງດີດອກວ່າ. ໂອ້ຍ ສົ້ມໂອເອີຍ. ນອນກໍເຊັງ. ເອົາ ມີຫຍັງອັນທີ່ວ່າຍັງບໍ່ໄດ້ເສຍຄ້າງຄານີ້ ແມ່ນວນກໍຊ່ວຍຫຼາຍໄດ້ໃດ ບໍ່ໃຫ້ຄ້າງເດີ ບັດນີ້ເດີ ຈ່າຍໃຫ້ຕະຫຼອດ ເພາະວ່າເພິ່ນກໍຊິເກັບຕະຫຼອດ. ໂດຍ. ໄປໃຫ້ເພິ່ນແດ່ ບໍ່ແມ່ນວ່າເອົາເງິນໄປໃຊ້ທາງອື່ນເດີ. ໂດຍ. ແມ່ນວນກໍບໍ່ມີຄືກັນ ແຕ່ແມ່ນວນກໍຢາກຊ່ອຍໃຫ້ມັນບິດຫັ້ນແຫຼະ. ໂດຍ. ຕ້ອງໄປໃຫ້ດ້ວຍມືເຈົ້າເອງ ໃຫ້ມັນວິດ ບໍ່ໃຫ້ເພິ່ນຖາມ ເພາະວ່າເຮົາກໍເອົາຄວາມຮູ້ຈາກເພິ່ນ. ໂດຍ. ບໍ່ໃຫ້ເພິ່ນຖາມເຮົາອີກ. ໂດຍ. ເພິ່ນເວົ້າຄັ້ງໜຶ່ງ ເພິ່ນບອກແນະນຳ ເຮົາກໍຕ້ອງເອົາໄປໃຫ້ເພິ່ນໂລດ. ຖາມເລື້ອຍກໍບໍ່ໄດ້ ແບບຄົນເປັນໜີ້ນີ້ແຫຼະ ເຈົ້າເປັນໜີ້ເພິ່ນ ໃຫ້ເພິ່ນຖາມ 10 ເທື່ອ 20 ເຫຼົ່າ ມັນເປັນໄປບໍ່ໄດ້. ເອີ ມາເພິ່ນເມື່ອຍຖາມ ເພິ່ນກໍໂມໂຫແລ້ວບາດນີ້ ເປັນແບບນັ້ນ. ແມ່ຄ້າຊາວຂາຍກໍຄືກັນ ຖາມຮອບໜຶ່ງບໍ່ເປັນຫຍັງ ຮອບສອງ ມີອາການແລ້ວບາດ ອາລົມຂຶ້ນແລ້ວບາດ. ເປັນແບບນັ້ນ ເທື່ອບໍ່ກໍຕ້ອງເອົາກຽດເພິ່ນ. ຈັ່ງໃດກໍຕ້ອງແກ້ ເຮົາຢາກຮຽນ ຢາກໃຊ້ຄວາມຮູ້ນຳເພິ່ນເດ້. ໂດຍ. ຈັ່ງໃດກໍໃຫ້ມັນວິດເດີ. ໂດຍ. ຜູ້ໜຶ່ງເທົ່າໃດ? 10 ພັນ. 15. ຜູ້ໜຶ່ງ 15. ໂດຍ. 30 ພັນ. ໂດຍ. ເອົາ ແມ່ນ້ອຍໃຫ້ 50 ເຫຼືອຫັ້ນປັນຄົນລະ 10 ພັນ ໄວ້ຊື້ກິນໄປໂຮງຮຽນເດີ. ໃຫ້ຈ່າຍໃຫ້ເພິ່ນໃຫ້ມັນແລ້ວ. ໂດຍ. ກໍຂໍຂອບຄຸນຂອບຄຸນນຳແມ່ນວນຫຼາຍໆ ທີ່ຊ່ວຍລູກຊ່ວຍຫຼານ ກໍຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ແມ່ນວນປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ ສາທຸ. ຂໍຂອບອົກຂອບໃຈຫຼາຍ ບຸນຄ້ຳບຸນຊູ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ແມ່ນວນຊ່ວຍລູກຊ່ວຍຫຼານສ່ຳໃດ ຂໍໃຫ້ໄດ້ກັບຄືນ ໄດ້ເທົ່າກັນເທົ່າເດີ ສາທຸ. ເອົາໄປໃຫ້ເພິ່ນຊະເດີ. ໂດຍ. ໄວ້ເພິ່ນຖາມບັດນີ້. ໂດຍ. ເອົາ ຈັ່ງໃດແມ່ນວນກໍຊິໄດ້ກັບປ້າເດີບັດນີ້ເດີ. ໂດຍ. ເອົາ ສະບາຍດີ. ບາຍ ເດີນທາງປອດໄພເດີແມ່ນວນ. ໂດຍ. ໂອເຄ ພີ່ນ້ອງເອີຍເນາະ ນີ້ກະທາງນ້ອງສົມໂອ ນ້ອງຫຼອດ ເພິ່ນກະບໍ່ມີເງິນເສຍຄ່າເທີມ ຫຼືວ່າຄ່າແບບວ່າສອບເສັງອີ່ຫຍັງຫັ້ນແຫຼະ ພີ່ນ້ອງເອີຍ ກະຫຼາຍສິ່ງຫຼາຍຢ່າງເນາະ ການຮ່ຳການຮຽນກະຈັກໜ້ອຍເກັບອັນນີ້ອັນນັ້ນຫັ້ນລະ ມັນເປັນຂອງທຳມະຊາດຂອງຄູບາອາຈານເພິ່ນ ພີ່ນ້ອງເອີຍ ກໍໄດ້ເອົາເງິນໃຫ້ນ້ອງເພິ່ນ ພໍໄດ້ໄປໃຫ້ມັນບິດມັນວ່າງເນາະ. ບໍ່ມີຫຍັງຫຼາຍເນາະ ຄລິບນີ້ກະທາງສາວນວນກະຊິໄດ້ຂໍຈົບຄລິບກ່ອນ ພີ່ນ້ອງເອີຍ. ຂໍຂອບບຸນຂອບຄຸນໄປທາງ FC ເດີ ທີ່ເຂົ້າມາເປັນກຳລັງໃຈສະໝ່ຳສະເໝີ. ສຳລັບຄລິບນີ້ໄປແລ້ວເນາະ ຂໍກ່າວຄຳວ່າສະບາຍດີ.